ຕ່ງ ນີ້ ເຮັດໃຫ້ເບິ່ງນຳກັນນີ້ ບໍ່ໄດ້ເຫັນ ນີ້ ປໍ ໝາກບັກໃຫຍ່ເລີຍ ສຸດຍອດເລີຍພີ່ນ້ອງເອີຍ. ອັນນັ້ນກໍກຳລັງເປັນນະ ກໍໄດ້ ພໍແລ້ວ ສ່ຳນີ້ແຫຼະ ເອົາ ພີ່ນ້ອງເອີຍ ນີ້ ໂອ້ ໄດ້ກິນຢູ່ເດ້. ອ້າວ ພີ່ນ້ອງເອີຍເນາະ ກາບສະບາຍດີເດີ FC ເບິດສູ່ຄູ່ສູ່ຄົນເນາະ. ໂອ້ຍເນາະ ເອົາ ມີຫຍັງຢູ່ໃນຖົງນະ? ປາ. ເອົາ ຜູ້ທາງແມ່ນົມເນາະ ແບກຄ້າງໝາກແຕງມາຢູ່ພີ່ນ້ອງ. ສະບາຍດີເດີແມ່ນົມເດີ. ປ້າ ພີ່ນ້ອງເອີຍເນາະ ມານັ່ງຖ້າບ່າວຈັນເພິ່ນຢູ່ນີ້ພີ່ນ້ອງ ແຕ່ວ່ານ້ອງຫົວເພິ່ນບໍ່ຢູ່ເນາະ. ກໍເລີຍນັ່ງຖ້າ ພໍດີນ້ອງເພິ່ນກໍມາຖືກຈັງຫວະເນາະ. ເມື່ອກີ້ນີ້ຖ້າບ່າວຈັນມາແຕ່ບ້ານນ້ອງບຸດນີ້ໄປແລ້ວ ບໍ່ໄດ້ເຫັນນ້ອງຫົວແລ້ວພີ່ນ້ອງເອີຍເນາະ. ມາແຕ່ໃສເກາະ? ມາແຕ່ເອົາຂຶ້ນມັນ ເອົາຂຶ້ນມັນ ຂຶ້ນມັນໃຜນະ? ມັນນາບ່າວ ມັນສາວເຕງ. ແລ້ວລະບໍ່? ໂດຍ ແລ້ວ. ໄດ້ຈັກລົດ? ສອງຄັນ ມື້ວານນີ້ຄັນໜຶ່ງ ມື້ນີ້ຄັນໜຶ່ງ. ລົດຫຍັງຫັ້ນນະເນາະ? ລົດດຳ. ລົດດຳໃຫຍ່ໆຫັ້ນນະ? ອໍ ມັນກໍເຈົ້າຫຼາຍລີ້ຊະເນາະ. ແມ່ນລົດດຳ ລົດຍິນລອຍ. ຫຶ? ລົດຍິນລອຍ ລົດຫຍັງ? ລົດຍິນລອຍ ຍິນລອຍບໍ່ ເຂົາເຈົ້າຮ້ອງຢູ່ນີ້. ລົດຫຍັງກໍ ຈັກແຫຼະ ຂ້ອຍກໍບໍ່ ລົດທະຫານຫັ້ນລະວ່າ. ແມ່ນ ລົດທະຫານທີ່ວ່າແບບສູງໆເດ້ພີ່ນ້ອງເນາະ. ເຕັມລົດນັ້ນເນາະພໍ່ເນາະ. ແມ່ນ ໄດ້ຫຼາຍຕັນຢູ່ເດ້ຫັ້ນເນາະ. ມື້ວານນີ້ເຂົາເຈົ້າຂາຍໄດ້ 11 ລ້ານ. 11 ລ້ານບໍ່? ໂອ້ ກໍຖືວ່າໄດ້ຫຼາຍຢູ່ເນາະ ເຕັມຄັນລົດນະພີ່ນ້ອງເອີຍເນາະ ໄດ້ 11 ລ້ານ. ຄະແນນວ່າເຕັມສ່ຳກັນກໍຊິໄດ້ສ່ຳກັນແຫຼະເຂົາວ່າເນາະ ປະມານ 20 ປາຍລ້ານເນາະ. ອັນນີ້ຄົນຫຼາຍບໍ່ ທີ່ວ່າໄປຂຶ້ນຊ່ອຍກັນ? ຫຼາຍ. ເພິ່ນວ່າເພິ່ນເອົາແຮງກັນເນາະ. ຫຼືວ່າເພິ່ນຈ້າງບໍ່? ບາງຄົນກໍເອົາເງິນ ບາງຄົນກໍເອົາແຮງ. ໄດ້ກິນເຂົ້າລະ? ກິນແຕ່ເຂົ້າອັນນັ້ນແຫຼະ ເຂົ້າເຊົ້າ ແລະ ເຂົ້າທ່ຽງກໍຍັງບໍ່ໄດ້ກິນດອກ. ກິນເຂົ້າກັນ. ຮະ? ຄືບໍ່ເຂົ້າໄປປິດໝາກແຕງ? ດຽວຈັ່ງປິດ ດຽວຈັ່ງເຂົ້າໄປເບິ່ງນຳກັນພີ່ນ້ອງເອີຍ ເພາະວ່າບໍ່ມີຜູ້ເຈົ້າເນາະ ໃຜຊິໄປກ້າລະເຂົ້າໄປປິດເນາະ. ບໍ່ເຫັນກໍເຂົ້າໄປປິດໂລດເນາະ. ບໍ່ໄດ້ໃດ໋ ຕ້ອງກັບຜູ້ເຈົ້າແລ້ວຈັ່ງຄືນີ້ເນາະ. ໝາກແຕງຍອມຮັບວ່າ ຈັກໜ້ອຍຈັ່ງໄປເລາະເບິ່ງເນາະພີ່ນ້ອງ. ໝາກແຕງໜອງຫົວນີ້ງາມແຮງດີ ອັນກາຍມາກັບບ່າວບຸນບ່າວຈັນ ລະວ່າແນມເບິ່ງ ໂອ້ ຂຽວອີ່ຫຼີ ໃຫ້ສ່ຳເພິ່ນໃສ່ປຸຍພີ່ນ້ອງເອີຍ. ບໍ່ ຊຸມອ້າຍມາເມື່ອວານນີ້ ມາແລ້ວ ຂ້ອຍມາແວະຢູ່ນີ້ ແຕ່ບໍ່ພໍ້ເຈົ້າເດ້. ວັນນີ້ໄປຫາພໍ່ ພໍດີຂ້ອຍຖາມນ້ອງເຈົ້າວ່າ 4 ໂມງ ເຈົ້າໄປຫາອັນນັ້ນຫວາ ໄປຫາອັນພໍ່ຫວາ ເອີ້ນຖາມລາວເມື່ອວານ. ພໍດີເຈົ້າມາກັບບ່າວບຸນຖ່າຍເຈົ້າເດ້ ຂ້ອຍກໍໄປເບິ່ງຄລິບ ເອົ້າ ວ່ານ້ອງຫົວເພິ່ນມາແຕ່ຫາພໍ່ເພິ່ນພໍດີເລີຍຫວາເນາະ. ກິນເຂົ້າມາແລ້ວບໍ່? ກິນແລ້ວ. ກິນຢູ່ພຸ້ນບໍ່? ໂດຍ. ເມື່ອຍຢູ່ບໍ່ມື້ນີ້? ເມື່ອຍຢູ່. ດີແຕ່ແລ້ວໄວເນາະ. ໂດຍ. ມັນຫຼາຍຄົນພີ່ນ້ອງເອີຍເນາະ. ດຽວໃຫ້ນ້ອງເພິ່ນເອົາອັນຕິບເຂົ້າມາເກັບກ່ອນພີ່ນ້ອງເອີຍ. ໂດຍ ໄປເຂົ້າສວນພີ່ນ້ອງເນາະ. ໝາກແຕງນີ້ຄືຊິມີໝາກໃຫຍ່ນຳແຫຼະເນາະ. ຄິດວ່າ ຮະ? ປິດຂາຍບໍ່? ບໍ່ ປິດ ປິດກິນ. ຂ້ອຍມາສ່ອງຢູ່ຫວ່າງເຊົ້ານີ້ ຂ້ອຍບໍ່ເຫັນໝາກໃຫຍ່ມັນ ພີ່ນ້ອງເອີຍເນາະ. ມີໝາກໃຫຍ່ເນາະ. ໂອ້ ຜ່ານໄປຈັກມື້ນີ້ ມີໝາກໃຫຍ່ເລີຍພີ່ນ້ອງເອີຍ. ນີ້ ໝາກແຕງເນາະ. ເຮີມຄືບໍ່ຂຶ້ນມາ ບໍ່ຢາກກິນໝາກແຕງບໍ່? ເອົາ ກໍປິດກິນ. ກໍປິດແລ້ວແຫຼະ. ລຸງເຮີມຍັງບໍ່ຂຶ້ນມາເນາະ ລຸງເຮີມເນາະ ພີ່ນ້ອງເອີຍ. ນີ້ ຈັກມື້ກໍເກັບໄປຂາຍບັດມັນອັນນັ້ນ. ຮະ? ໂອ້ ມີຫຼາຍເລີຍພີ່ນ້ອງເອີຍເນາະ. ມີໝາກສີຂຽວແດ່ ມີໝາກອັນນີ້ແດ່ພີ່ນ້ອງ. ກິນກັບລາບເນາະ ຫົວເນາະ. ພີ່ນ້ອງເອີຍ ແຊບເດ້. ກິນກັບປົ່ນເນາະ ປົ່ນປູປົ່ນປາ. ໝາກຖົ່ວກໍເປັນແບບນີ້ເນາະ ກຳລັງພີ່ນ້ອງ. ອັນນີ້ໝາກຖົ່ວນີ້ເຫັນບໍ່? ອໍ ໝາກຖົ່ວຍາວ. ຈັກໜ້ອຍກໍໄດ້ຕຳແລ້ວນີ້. ມີຄ່າຢູ່ບັດນີ້ເນາະ. ໂອ້ ໝາກແຕງ ມີໝາກແຕງຂຽວກັບໝາກແຕງຂາວຢູ່ນຳກັນເລີຍ. ດົກເນາະ ພີ່ນ້ອງເອີຍ ດົກຢູ່ພີ່ນ້ອງ. ຜູ້ ອໍ ໝາກເຕັມຢູ່ ມັນຫາກຍັງບໍ່ໃຫຍ່ພີ່ນ້ອງເອີຍ. ແລກໆຄິດວ່າຊິບໍ່ມີໝາກ ບໍ່ໄດ້ພັດໝາກເຕັມຢູ່ເດ້. ໂອ້ ເພາະວ່າມັນມີແຕ່ໃບມັນເດ້ ເນາະ ເຮົາບໍ່ເຫັນເນາະ. ໃບມັນໃຫຍ່ເດ້ພີ່ນ້ອງ ໂລດບໍ່ເຫັນວ່າໝາກມັນຫຼາຍຫັ້ນນະ. ໝາກຫຼາຍຢູ່ອ້າຍວ່າ. ໂອ້ ໝາກມັນເຕັມຢູ່ ມັນຍັງບໍ່ອັນນັ້ນ ມັນຍັງບໍ່ໃຫຍ່. ຢູ່ພຸ້ນນະ ໂຕນັ້ນກໍເລີ່ມເປັນດອກແລ້ວບໍ່? ໂຕໃໝ່ນະ ໂຕໃໝ່ເດ້ ຍັງ ກຳລັງກະຈໍດອກບໍ່? ໃບມັນຫຼາຍແລ້ວບໍ່ຢາກເຫັນມັນໝາກວ່າໝາກມັນໃຫຍ່ບໍ່ໃຫຍ່. ນີ້ເດ້ ນີ້ຢູ່ພື້ນນີ້ ຫົວນີ້ ອໍ ນີ້ງາມໆເລີຍນີ້. ອັນນີ້ແຮງໃຫຍ່ນີ້ ຂ້ອຍເຫັນແລ້ວນີ້ໝາກມັນ ນີ້ ນີ້ໝາກມັນໃຫຍ່ໆນີ້ ນີ້ ອໍ ໝາກບັກໃຫຍ່ນີ້ ນີ້ພີ່ນ້ອງເອີຍ ນີ້ບັກຍາວໆນະ ໝາກແຕງ ນີ້ ເຮັດໃຫ້ເບິ່ງນຳກັນນີ້ ບໍ່ໄດ້ເຫັນ ນີ້ ປໍ ໝາກບັກໃຫຍ່ເລີຍ ສຸດຍອດເລີຍພີ່ນ້ອງເອີຍ. ອັນນັ້ນກໍກຳລັງເປັນນະ ກໍໄດ້ ພໍແລ້ວ ສ່ຳນີ້ແຫຼະ ເອົາ ພີ່ນ້ອງເອີຍ ນີ້ ອໍ ໄດ້ກິນຢູ່ເດ້ນີ້ເນາະ ສຸດຍອດອີ່ຫຼີນີ້. ເກັບໄປປິກິນກັບອັນນັ້ນ ຕຳກັນຍັງໄດ້ເລີຍພີ່ນ້ອງເອີຍເນາະ. ເຈົ້າຂອງເຄີຍຕຳກິນຢູ່ບໍ່ນີ້ ແຕງ? ຫື? ກະຈົກ ເອົາໃສ່ນີ້ລ້າງພີ່ນ້ອງເອີຍເນາະ. ອໍ ຄັກເດ້ນີ້ ເຂົາເຈົ້າຂາຍນີ້ປະມານ 20 ພັນພຸ້ນໄດ໋ຊັ້ນ. ມາຊິມບາດ ໂຕໃດໝາກດຳໆນີ້ ຍັງບໍ່ເຄີຍຊິມໝາກດຳ ນີ້ຊິມໝາກດຳນີ້ ກັດມັນກ່ອນພີ່ນ້ອງ. ໄປສວນໃໝ່ບາດນີ້ພີ່ນ້ອງເອີຍເນາະ. ໂອ້ ກອບອີ່ຫຼີພີ່ນ້ອງ ແຊບ ອອກຫວານໆ. ເອົາຂ່າງມາໃສ່ອີກບໍ່? ຍັງບໍ່ພໍບໍ່ນີ້? ໜຸ່ມລາວຕັດມາອີກພີ່ນ້ອງເອີຍ ເນາະ. ເຂົ້າເບິ່ງຍ່າງມາຂ້າງໃນກ່ອນ ຄືບໍ່ເກັບແກງຜັກຂີ້ເຫຼັກ? ມັນອັນນັ້ນວ່າແຫຼະ ມັນຊິແກ່ໄປລະ. ປໍ ບັດມັນເປັນໝາກ ເກັບໄປຂາຍໂລດຫົວເອີຍ ໄດ້ການໂລດນີ້ ຂາຍແຖວໝູ່ບ້ານນີ້ກໍໄດ້. ເຂົາເຈົ້າບໍ່ໄດ້ປູກຫວາໝູ່ບ້ານເຈົ້າ? ປູກແຕງນະ ໃບໂຄດຂຽວພີ່ນ້ອງ. ເຈົ້າໃສ່ປຸຍອັນກັນມະແລງບໍ່? ແມ່ນ. ເອີ ໃສ່ປຸຍຕົວນັ້ນລະມັນງາມ ເປັນໃບ. ໂອ້ ໃບກໍງາມແຮງນີ້ເນາະ ໃບບໍ່ໄດ້ມີແນວໃກ້ເລີຍພີ່ນ້ອງ. ໃສ່ເທື່ອດຽວນີ້ຈົບເລີຍບໍ່? ແມ່ນ ໃສ່ຕັ້ງແຕ່ມັນອອກອັນໃບອັນສອງອັນ ຕັ້ງແຕ່ມັນຍັງນ້ອຍຫັ້ນ ໃບມັນໃຫຍ່ມາແລ້ວມັນເປັນໃບງາມ ມັນອອກມາສອງໃບແລ້ວກໍຄືເອົາປຸຍຕົວນັ້ນໃສ່. ແມ່ນ ເພາະວ່າອັນບໍ່ໃຫ້ແມງໄມ້ມາຕອມມັນ. ມັນເປັນແບບໃດອັນປຸຍນະ? ມີດເປັນແບບໃດ? ສີດຳ. ເປັນຕາຢາກໄດ້ອັນໄປອັນຢູ່ໄດ້ພີ່ນ້ອງ ໄປອັນ ເຄີຍໃສ່ອັນ ໃສ່ ຕອນແລກນ້ອງກໍບໍ່ຮູ້ອັນຕອນນ້ອງຢູ່ເຮືອນຜົວຂອງນ້ອງຫັ້ນນະ. ແລ້ວອັນຄົນບ້ານເມືອງຈັນຫັ້ນເນາະ ເຫັນເຂົາປູກໝາກແຕງໃຫ້ ເຫັນເຂົາໃສ່ງາມ ແລ້ວນ້ອງກໍຖາມວ່າ ໃສ່ປຸຍແບບໃດໃຫ້ໝາກແຕງງາມ? ລາວກໍໃສ່ອັນປຸຍຂ້າແມງໄມ້ນີ້ ແລ້ວກໍເລີຍຝາກເງິນໃຫ້ລາວ ໃຫ້ລາວຊື້ໃຫ້ ລາວເຄີຍໃສ່ ປ້າ ໃບມັນງາມໆ. ບັດນີ້ສົມມຸດວ່າໃຫ້ເຈົ້າໄປຊື້ເອງ ເຈົ້າຊື້ມາເອງບໍ່ນີ້ນະປຸຍນີ້? ແມ່ຊື້ຢູ່ນອກ. ເອີ ເຂົາເຈົ້າເອົາມາຂາຍ. ແມ່ນ. ເອີ ຄັກອີ່ຫຼີເດ້ພີ່ນ້ອງ ແບບວ່າປຸຍໂຕນີ້ນະ ຄືແບບໃສ່ເທື່ອດຽວຈົບເລີຍ ໃສ່ຕອນມັນຍັງນ້ອຍນະ ມີໃບສອງໃບນະ ກໍຄືແບບມັນຈະຂຽວງາມບັດນີ້ເລີຍ ໃບມັນນະງາມເນາະ. ກວ່າໝາກແຕງສີຂາວແຮງມັນເປັນ ຕົວນີ້ໝາກແຕງຂຽວມັນບໍ່ຄ່ອຍໄດ້ເປັນ ມັນເປັນມາ ມັນຂຽວແຮງອີ່ຫຼີນີ້ເນາະ ຄັກອີ່ຫຼີພີ່ນ້ອງເອີຍ. ຕອນແລກໆຄິດຄືວ່າ ຄືຊິບໍ່ໄດ້ກິນນີ້ພີ່ນ້ອງເອີຍເນາະ ເບິ່ງມັນຂຶ້ນມາ ຢ້ານແມງໄມ້ຫັ້ນນະ ຢ້ານແມງໄມ້ມາກັດມາຫຍັງຫັ້ນນະ ແຕ່ມັນກໍບໍ່ປອດໄພເນາະ ບໍ່ເປັນຫຍັງພີ່ນ້ອງ. ເບິ່ງແດ່ຜູ້ ແຕ່ວ່າເຮົາໄດ້ຂຽວດີ ໃສ່ປຸຍຕົວນັ້ນລະ ແມງໄມ້ບໍ່ໄດ້ເຂົ້າມາຕອມເລີຍ ຈົບເລີຍບາດດຽວເລີຍ. ແບບເຮົາຫົດ ເຮົາຫົດແຮງມັນງາ ຄັກໆໆ ສຸດຍອດເລີຍ ງາມພີ່ນ້ອງເອີຍເນາະ ນີ້ ກຳລັງເປັນໝາກອີກແລ້ວນີ້ ມັນຂຶ້ນມາແລ້ວເດ້ ໝາກມັນກຳລັງກະຈໍອອກມາແລ້ວ ນີ້ດອກມັນເນາະ ນີ້ເດ້ ໝາກມັນອອກມາແລ້ວ ເປັນກິ່ງແລ້ວພີ່ນ້ອງ ນີ້ ໂອ້ ບໍ່ເກີນເດືອນນີ້ເນາະ ເດືອນນີ້ກໍໜ້າຊິໄດ້ເກັບໝາກພີ່ນ້ອງເອີຍເນາະ ແປັບດຽວນະ ມືມັນຫາຈັບໄປຕົວທີບລະ ເພາະວ່າຂ້າງມັນຕ້ອງໃສ່ໃຫ້ຫຼາຍກວ່ານີ້ ແລ້ວໃບມັນນີ້ຍອມຮັບວ່າໃບໃຫຍ່ແຮງພີ່ນ້ອງ ໃບໃຫຍ່ແລ້ວກໍຂຽວ ກໍງາມເນາະ ນ້ອງຫົວປູກໄດ້ເດືອນໃດເນາະ ຫົວໂຕນີ້ເນາະ ຮອດບໍ່? ໜ້າຊິຮອດແລ້ວແຫຼະພີ່ນ້ອງເອີຍເນາະ ຜັກອັນນີ້ຄືບໍ່ເກັບໄປກິນແທ້ເນາະ ມັນອັນນັ້ນເບິດເລີຍ ມັນແກ່ເບິດເລີຍເດ້ ຜັກສະຫຼັດສະລິດກະ ແມ່ກໍມີຜັກກາດ ແມ່ນບໍ່? ເມື່ອວານນີ້ກໍເກັບເອົາໄປໃຫ້ພໍ່ ອັນນັ້ນ ໂອ້ ເນາະ ເປັນແນວໃດພໍ່ໄປຢ້ຽມ ຄືໄປເບິດມື້ບໍ່? ໄປແຕ່ເຊົ້າໆບໍ່? ໄປແຕ່ເຊົ້າ ແຕ່ວ່າຕອນເຊົ້າເຂົາບໍ່ໃຫ້ພົບ ເພາະວ່າມື້ວັນພະຫັດເຂົາເຈົ້າລວມ ເຂົາໃຫ້ພົບຕອນແລງ ກໍເລີຍນັ່ງຖ້າຢູ່ຫັ້ນ ບໍ່ໄດ້ກິນເຂົ້າເບິດມື້ ກໍຄື ອັນນ່າ ຕອນເຊົ້ານີ້ບໍ່ໄດ້ຢ້ຽມ ເພິ່ນໃຫ້ຢ້ຽມຕອນແລງ ກໍເລີຍນັ່ງຖ້າຈົນຮອດຄ່ຳ ຈັກໂມງເພິ່ນໃຫ້ເຂົ້າຢ້ຽມ? 1 ໂມງ 1 ໂມງ ຈັກຊົ່ວໂມງບັດນີ້ເຂົ້າໄປຢ້ຽມເພິ່ນຢູ່ພຸ້ນ? ອັນ ຖ້າວ່າເຮົາຢ້ຽມມັນບໍ່ໄດ້ແບບ ບໍ່ໄດ້ຢູ່ໃກ້ລາວຫັ້ນ ບໍ່ໄດ້ເອົາອອກນອກຫັ້ນ ກະອັນ 25 ນາທີ 25 ນາທີ ອັນນີ້ຢ້ຽມແບບໃດ? ຢ້ຽມໃກ້ຊິດບໍ່? ຢ້ຽມຢູ່ ເຫັນແບບຕາໜ່າງຫັ້ນນະ ເຫັນແຕ່ກັນຢູ່ໃນຕາໜ່າງແບບ ປະມານສ່ຳໃດ? ສ່ຳນີ້ກັບສ່ຳເຈົ້າກັບຂ້ອຍນີ້ ແມ່ນ ກະແນມວ່າອອກມາໃກ້ຊິດມາລົມກັນກະອີກແບບໜຶ່ງບໍ່? ແມ່ນ ຊົ່ວໂມງໜຶ່ງ ເຂົາເຈົ້າຢາກໄດ້ 500,000 ຊົ່ວໂມງໜຶ່ງ ຕໍ່ຊົ່ວໂມງ ຊົ່ວໂມງໜຶ່ງຕໍ່ 500,000 ສົມມຸດຢູ່ໃກ້ຊິດນີ້ ສົມມຸດວ່າບໍ່ຢູ່ໃກ້ຊິດເດ້? 60,000 60,000 25 ນາທີ ກະໄດ້ເຫັນກັນແບບຄ້າຍໆ ຄືຕາໜ່າງແບບນີ້ເນາະ ກໍຄືແບບ ຢູ່ຕິດແບບນີ້ ແບບຢູ່ຕິດກັນ ຢູ່ຝັ່ງນັ້ນ ແຕ່ວ່າອັນ ແຕ່ວ່າກໍໄດ້ຍິນສຽງກັນ ແມ່ນ ກໍໄດ້ຍິນ ໄດ້ເຫັນໝົດ ໄດ້ເຫັນທຸກຢ່າງ ແຕ່ວ່າບໍ່ໄດ້ກອດ ບໍ່ໄດ້ຫຍັງເນາະ ເພາະວ່າແບບມັນມີແນວກັ້ນເດ້ເນາະ ຈົນຄ່ຳເນາະ ມາວານເນາະ ແມ່ນ 4 ໂມງ ມາແຕ່ຫັ້ນແລ້ວກໍເລີຍເຂົ້າໄປເອົາສຳມະໂນຄົວເລີຍ ເອີ ເລື່ອງນ້ອງຈັນເປັນຈັ່ງໃດເກາະ? ອັນ ລາວໃຫ້ຖ່າຍ ອັນ ລາວຊິ ອັນ ຂ້າມໄປຝັ່ງໄທ ຫົວໜ້າພາໄປ ຫົວໜ້າຊິພາລາວໄປທ່ຽວ ຂ້າມໄປໄທຄັ້ງແລກໃນຊີວິດນີ້ເນາະ ໂອ້ ກໍຄືແບບເພິ່ນພັກວຽກບໍ່ ເພິ່ນຄືຊິພາໄປທ່ຽວ? ກໍບໍ່ຮູ້ຄືກັນ ລາວກໍເຄີຍໄປທ່ຽວຢູ່ບໍ່ໄທ? ບໍ່ ເຖົ້າແກ່ຊິພາໄປທ່ຽວ ກໍຄືຊິພາຂ້າມໄປທ່ຽວມຸກດາ ເອີຍ ບໍ່ແມ່ນ ໜອງຄາຍເນາະ ກໍບໍ່ຮູ້ຄືກັນ ເພາະວ່າອັນຢູ່ບ້ານນ້ອງນີ້ເຂົາເຈົ້າໄປເຮັດວຽກຢູ່ຫັ້ນ ບາງຄົນກໍເຈີຫົວໜ້າດີ ເຂົາເຈົ້າກໍຊິພາໄປທ່ຽວ ເຂົາໄປໃສກໍພາເຮົາໄປນຳ ເຂົາເຈົ້າໄປໄທກໍຊິພາເຮົາໄປ ແບບນັ້ນ ເຄີຍເຫັນຢູ່ ເຄີຍ ນ້ອງວົງນີ້ກໍເຄີຍໄປຢູ່ ນ້ອງວົງ ອັນ ຄົນບ້ານອັນນີ້ນີ້ ບ້ານຫ້ວຍ ບ້ານຫຍັງ ບ້ານຫ້ວຍຍືງຫັ້ນແຫຼະ ລາວກໍເຮັດງານຢູ່ສະຫວັນນະ ເຖົ້າແກ່ພາລາວໄປທ່ຽວຢູ່ໄທດຸຢູ່ລາວວ່າເນາະ ອັນນີ້ກໍຄະແນນວ່າຖືກເຈົ້ານາຍດີກໍພາໄປທ່ຽວ ພາໄປຫຍັງກໍຖືວ່າໂອເຄແລ້ວພີ່ນ້ອງເນາະ ພາໄປເປີດຫູເປີດຕາເນາະ ອັນພາໄດ້ຂ້າມໄປຝັ່ງໄທພີ່ນ້ອງ ຂ້າມໄປເບິ່ງວ່າປະເທດໄທກັບປະເທດລາວຊິເປັນແບບໃດຫັ້ນນະ ມາປຽບທຽບກັນ ໂອ້ ເນາະ ເພິ່ນຈະສົ່ງໄປໃຫ້ເພິ່ນແລ້ວບໍ່ຊະ ຫຼືວ່າຈັ່ງໃດ? ຖ່າຍສົ່ງໃຫ້ແລ້ວ ຖ່າຍສົ່ງໃຫ້ແລ້ວ ເພາະວ່າເຮັດບັດຂາວເດ້ເນາະ ເຮັດໜັງສືຊົ່ວຄາວພີ່ນ້ອງ ເຮັດໃບຜ່ານແດນເນາະ ຜ່ານແດນປະມານມື້ ສາມມື້ຢູ່ໄດ້ພີ່ນ້ອງເອີຍເນາະ ໃບຜ່ານແດນ ກໍຄືຄົນໄທມາຝັ່ງບ້ານເຮົາຫັ້ນແຫຼະ ຄືກັນຫັ້ນແຫຼະເນາະ ຄັນວ່າຢາກຢູ່ດົນກໍຕ້ອງເຮັດພາສະປອດເນາະ ຢູ່ໄດ້ເປັນເດືອນໆ 2 ເດືອນພຸ້ນແຫຼະພີ່ນ້ອງເອີຍ ມີເງິນຈັ່ງເຮັດເນາະ ກໍສາມາດເຮັດໄດ້ແລ້ວ ອັນ ຊຸມເຈົ້າເປັນປຶ້ມສຳມະໂນຄົວໃໝ່ແລ້ວເນາະ ໂດຍ ເຈົ້າກໍເປີດບັນຊີໄດ້ແລ້ວບໍ່ຂອງເຈົ້າ? ຍັງບໍ່ທັນໄດ້ເປີດ ແຕ່ຮູບມັນຫຍັງກໍມີຮຽບຮ້ອຍແລ້ວຂອງເຈົ້ານັ້ນນີ້ ມີໝົດແລ້ວ ສາມາດເປີດໄດ້ເລີຍບັດນີ້ເນາະ ໂດຍ ເປີດໄດ້ ວ່າຊິໄປເປີດມື້ວັນຈັນນີ້ ເຈົ້າກໍໄດ້ ໂດຍ ທະນາຄານຫຍັງຫັ້ນເນາະ? ທະນາຄານການຕັ້ງຄ່າ ຮະ? ທະນາຄານການຄ້າ JBD ກໍໄດ້ JBD ກໍໄດ້ ອັນ ຫຼືວ່າພັດທະນາກໍໄດ້ ພັດທະນາລາວກໍໂອເຄຢູ່ ເນາະ ເພິ່ນບໍລິການດີຢູ່ ພັດທະນາລາວເນາະ. ທະນາຄານການຄ້າກະງ່າຍຄືກັນ ກະໃຊ້ງ່າຍຄົນລະແບບ ດີຄົນລະແບບຫັ້ນນະ ພີ່ນ້ອງເອີຍເນາະ. ຄືຂອງຂ້ອຍນີ້ ທະນາຄານການຄ້າ ບັນຊີລາວຂອງຂ້ອຍ. ບາງຄົນເພິ່ນກະແລ້ວແຕ່ລູກຄ້າເພິ່ນຊິໃຊ້ ພີ່ນ້ອງເອີຍເນາະ. ແຕ່ວ່າເຈົ້າຊິໄປເປີດຢູ່ໃສ? ເຊໂປນບໍ່? ຊາຍແດນ. ເປີດຢູ່ຊາຍແດນພຸ້ນ. ຄືບໍ່ໄປເປີດຢູ່ເຊໂປນ? ເຊໂປນກໍມີ. ກໍມີເບິດ ທະນາຄານມີເບິດ ຢູ່ໃກ້ໆນີ້ກໍໄປເຮັດຢູ່ນີ້ແຫຼະ. ທະນາຄານແບບໃດ? ເອົ້າ ທະນາຄານການຄ້າກໍມີ. ບ່ອນໃດ? ອ້າວ ສົມມຸດວ່າເດີ ສົມມຸດວ່າເຈົ້າຢາກເປີດ JBD ບໍ່? ມັນຊິຢູ່ຝັ່ງຕົງຂ້າມກັບຕະຫຼາດ ຫຼືວ່າທະນາຄານການຄ້າ ການຄ້າມັນຢູ່ມຸມໃດເດ້ບາດນີ້ ຂ້ອຍກໍບໍ່ຈື່ແລ້ວເດ້. ກໍຂີ່ລົດໄປເລື້ອຍໆກໍເຫັນແຫຼະທະນາຄານ ມັນມີເບິດທຸກທະນາຄານ. ຫຼືວ່າເຈົ້າຖະໜັດໄປພຸ້ນບໍ່? ຖະໜັດທັດ ໄອ້ຖະໜັດໄປຊາຍແດນບໍ່? ນ້ອງຮູ້ຢູ່ຊາຍແດນ. ຮູ້ແຕ່ຢູ່ຊາຍແດນ. ໂດຍ. ເພາະວ່າຖາມໝູ່ ອັນເຂົາເຈົ້າວ່າເປີດຢູ່ພຸ້ນນັ້ນສະບາຍ. ແມ່ນບໍ່? ສະບາຍ. ເອົາ ສະດວກໄປໂຕໃດກໍໄປໂຕນັ້ນຊະເນາະ ພີ່ນ້ອງ. ການຄ້າມັນຊິມີສາມທະນາຄານ ສີ່ທະນາຄານພຸ້ນໃດ໋ ແຕ່ວ່າເຂົາເຈົ້ານິຍົມໃຊ້ນີ້ຄືທະນາຄານການຄ້າ ແລ້ວກະພັດທະນາລາວເນາະ. ນີ້ແຫຼະຫຼັກໆທີ່ເຂົາເຈົ້າໃຊ້. ໃຊ້ອັນການຄ້າກໍດີໄປອີກແບບໜຶ່ງ ໃຊ້ການຄ້າແຫຼະ ເຂົາເຈົ້າໃຊ້ຫຼາຍ. ແລ້ວເຈົ້າຊິໄປເປີດໂຕນີ້ເນາະ. ໂດຍ. ໃຊ້ເປັນຢູ່ບໍ່? ຈະໄດ້ບໍ່ໂອນເງິນ. ໂອ້ຍ ຄົນເຮົາອະ ບໍ່ມີໃຜດອກເປັນມາແຕ່ເກີດນະ. ຊຸມຂ້ອຍກໍຄືກັນ ແລກໆກໍເປີດກໍງົມປູງົມປາໄປຄືກັນແຫຼະ. ເຂົາເຈົ້າບອກບໍ່? ແມ່ນ ເຂົາເຈົ້າກໍບອກໃຫ້ເຮົາຂຽນຊື່ຂຽນຫຍັງເດ້ ເຮົາໄປເປີດ. ໄປແລກໆ ເຂົາເຈົ້າກໍຊິຖາມຫາປຶ້ມສຳມະໂນ ເພາະວ່າເຈົ້າໄປເປີດເນາະ ໄປເປີດທະນາຄານ ປຶ້ມສຳມະໂນຄົວ ໃຊ້ແທນບັດປະຊາຊົນກໍໄດ້ເນາະ. ອັນ ເພາະວ່າມັນອອກມາຈາກບ່ອນດຽວກັນເດ້. ແຕ່ຕອນນັ້ນເຈົ້າໄປເປີດມັນບໍ່ມີເນາະ ບໍ່ມີຮູບເຈົ້າບໍ່? ບໍ່ມີຮູບ ແຕ່ຕອນນີ້ມີຮູບແລ້ວເນາະ. ຕອນນັ້ນນ້ອງໄປເປີດອັນແຖມສຳມະໂນຄົວໃໝ່ ແລ້ວກໍບໍ່ມີຮູບເນາະ. ເຂົາເຈົ້າເລີຍບໍ່ໃຫ້. ມັນບໍ່ມີຮູບເຮົາຢືນຢັນເນາະ. ມີແຕ່ຊື່ມັນກໍບໍ່ໄດ້ອີກ ພີ່ນ້ອງເອີຍ. ຕ້ອງມີຮູບເຈົ້າຂອງເນາະ ມັນຢູ່ໃນຫັ້ນເນາະ. ຄັນວ່າເຈົ້າໄປໄທ ເຈົ້າເຮັດພາສະປອດ ກໍເຈົ້າຕ້ອງມີສຳມະໂນ ແລະ ມີຮູບຕິດຄືກັນອີກ. ອັນນີ້ກໍອີກແບບໜຶ່ງເນາະ ອີກເລື່ອງໜຶ່ງ ພີ່ນ້ອງເອີຍເນາະ. ໂອ້ ຊິໄປເປີດວັນຈັນນີ້ບໍ່? ໂອ້ ລອງເບິ່ງ ລອງເບິ່ງ ຊິມີບັນຊີເປັນຂອງຕົວເອງແຫຼະເນາະ. ເອົາ ໂອເຄຊະ ພີ່ນ້ອງເອີຍເນາະ. ຈັ່ງໃດກະດີໃຈກັບນ້ອງຈັນເພິ່ນເນາະ ນ້ອງຫົວເນາະ. ໂດຍ. ຊິໄດ້ໄປທ່ຽວຝັ່ງໄທຄັ້ງແລກກໍບໍ່ຈັກ ຄັ້ງແລກໃນຊີວິດ. ບໍ່ແມ່ນໄປແລ້ວບໍ່? ຍັງ. ເພິ່ນວ່າຈັ່ງໃດ? ຍັງບໍ່ ຈັກມື້ເພິ່ນຊິພາໄປ? ຍັງບໍ່ທັນໄດ້ເຮັດບັດຜ່ານແດນເດ້. ເຮັດບັດຜ່ານແດນກ່ອນເນາະ. ເພາະວ່ານ້ອງຫາກໍສົ່ງປຶ້ມສຳມະໂນຄົວໃຫ້ລາວ. ປຶ້ມຜ່ານແດນນີ້ກໍຖ່າຍເອົາ ພີ່ນ້ອງ ຖ່າຍແບບເຫັນໜ້າຊັດເຈນເລີຍ ແລ້ວເພິ່ນກໍຊິໄປກັອບປີ້ແຫຼະ ເຂົ້າໃນຄອມ. ກໍຍັງຄັກຢູ່ເນາະ ຄຸມື້ນີ້ມັນທັນສະໄໝເນາະ. ຄັນວ່າ ລາວໃຫ້ຝາກປຶ້ມສຳມະໂນຄົວໃຫ້ລາວ ເພາະວ່າຫົວໜ້າຊິເປີດບັນຊີໃຫ້ ແຕ່ບໍ່ທັນໄດ້ຝາກໃຫ້ລາວ. ລາວກໍຊິເປີດບັນຊີຄືກັນ. ຫົວໜ້າໃຫ້ເປີດ ຫົວໜ້າໃຫ້ເປີດ. ແມ່ນ ຫົວໜ້າພາໄປເປີດ. ເພິ່ນຊິໂອນໃຫ້ເລີຍຕິ ເວລາເງິນເດືອນອອກເນາະ. ຄຸມື້ນີ້ມັນທັນສະໄໝ ແມ່ນນັ້ນແຫຼະເນາະ. ເງິນເດືອນເງິນຫຍັງກໍບໍ່ຢາກຖືເອງ ກໍເອົາເຂົ້າບັນຊີມ້ຽນ ພີ່ນ້ອງ. ກໍຄືແບບເຮົາໄປໃສມັນກໍສະດວກສະບາຍເດ້ ເຮົາບໍ່ຕ້ອງພົກເງິນສົດໄປເນາະ. ສົມມຸດວ່າເຮົາມີເງິນຫຼາຍຫັ້ນນະ ພີ່ນ້ອງເອີຍ ຖ້າມີເງິນຫຼາຍນີ້ຄືໃສ່ກະເປົາກໍເບັງອຶ່ງລຶງຢູ່ ໄປທາງໃດກໍບໍ່ປອດໄພ. ເວລາມັນກະເປົາເຮົາເຫ່ຍກໍຮຽບຮ້ອຍ ເຂົາເຈົ້າເອົາເບິດເງິນ. ອັນນີ້ໂທລະສັບເຫ່ຍຍັງວ່າ ເງິນກໍຢູ່ໃນບັນຊີເຮົາເດ້ເນາະ. ເຮົາກໍສາມາດແບບໄປອັນຊື້ເຄື່ອງໃໝ່ ແລ້ວກໍລັອກອິນເຂົ້າໃຊ້ຄືເກົ່າ ພີ່ນ້ອງເອີຍເນາະ. ເອົາໄດ້ບໍ່? ແບບນັ້ນກໍໄດ້ ກໍໄດ້ ຊິເປັນຫຍັງ. ສົມມຸດວ່າໂທລະສັບເຮົາເສຍນີ້ ເຮົາແອັບທະນາຄານ ເຮົາກໍໄປແຈ້ງທະນາຄານ ແລ້ວກໍເຮົາກໍເອົາແອັບເຂົ້າ ເຮົາກໍໂຫຼດແອັບມາໃໝ່ເດ້ ກໍໄດ້. ມັນບໍ່ໄດ້ຍາກເດ້ໂຕນີ້ນະ. ສົມມຸດວ່າມີເງິນໃນກະເປົາ ເງິນເຫ່ຍ 20-30 ລ້ານນີ້ ໂອ້ຍ ໄປນຳຢູ່ໃສເຈົ້າ ບໍ່ຮູ້ວ່າໃຜໄດ້ເກັບ. ອັນນີ້ຍັງວ່າໄຄ ໂທລະສັບເຫ່ຍ ອັນຢູ່ນຳກະເປົາກໍຍັງວ່າ ບໍ່ມີເງິນເນາະ ມີແຕ່ໂທລະສັບຫາຍ. ອັນນີ້ເຮົາກະສາມາດແບບປ່ຽນແອັບ ເຂົ້າແອັບເຄື່ອງໃໝ່ກໍໄດ້ໂທລະສັບ. ກໍຈະປະມານນີ້ແຫຼະ ຄວາມງ່າຍເນາະ ຄວາມສະບາຍ ສະດວກສະບາຍ ພີ່ນ້ອງເອີຍເນາະ. ລອງໄປເປີດເນາະ. ໂດຍ. ເປີດແລ້ວບໍ່ຮູ້ຮອດໂອນ ບໍ່ຮູ້. ເອີຍ ມາພີ້ ຂ້ອຍຊິສອນໃຫ້. QR ກໍບໍ່ຮູ້ ບໍ່ ຈັກບ່ອນໃດກໍບໍ່. ມາພີ້ ບໍ່ຍາກ ບໍ່ຍາກ ຖາມຜູ້ໃຊ້ມາກ່ອນ ບໍ່ຍາກດອກ ຕິແຕ່ບໍ່ມີເງິນນັ້ນແຫຼະ. ແມ່ນລະຫວາ? ໂດຍ. ເອົາ ໂອເຄ ໂອເຄ ພີ່ນ້ອງເອີຍເນາະ ຂໍໂຕແລ້ວເນາະ. ເຮົາກັບນ້ອງຫົວກໍຊິປະມານນີ້ແຫຼະພີ່ນ້ອງ ຖາມຂ່າວຖາມຄາວກັນເນາະ. ເມື່ອວານນີ້ມາບໍ່ພໍ້ເພິ່ນ ມື້ນີ້ກະດີແຕ່ຍັງບໍ່ອອກໄປພີ່ນ້ອງເອີຍເນາະ ຍັງຖ້າບ່າວຈັນເພິ່ນ ເພິ່ນສັ່ງອາລູຊິງໃຫ້ບ້ານໜອງບຸດເນາະ. ຍັງບໍ່ໄດ້ມາ ຈັກເຂົາເຈົ້າຊິມາຕອນໃດລະເນາະ. ເຂົາວ່າຊິມາສົ່ງມື້ນີ້. ຍັງບໍ່ຮູ້ ຊຸມອ້າຍກໍຍັງບໍ່ໄດ້ຖາມບ່າວຈັນວ່າເຂົາເຈົ້າຊິມາສົ່ງຕອນໃດຫັ້ນນະ ເພາະວ່າຈັນລາວໄປສັ່ງແລ້ວລາວກໍເຂົ້າມາເລີຍຫັ້ນນະ ແລ້ວກໍຍັງບໍ່ໄດ້ລົມກັບບ່າວຈັນ ເພາະວ່າຍ່າງມາເຮືອນເຈົ້າເດ້. ຍ່າງມາຖ້າລາວຢູ່ພີ້ເນາະ. ເອົາ ໂອເຄ ຊະໄປນ້ອງ ຢູ່ດີມີແຮງ FC ເນາະ ພີ່ນ້ອງເນາະ. ຂອບຄຸນຫຼາຍໆເດີ ທຸກໆຄົນເນາະ ທີ່ເປັນກຳລັງໃຈໃຫ້ເນາະ. ຢູ່ດີມີແຮງ ຝາກກົດໄລກົດແຊແດ່ພີ່ນ້ອງ. ໄປແລ້ວ ສະບາຍດີ ພໍ້ກັນຄລິບໃໝ່ພີ່ນ້ອງເອີຍເນາະ. ໂດຍ.